ຫ້ມັນຄູ່ກັນເນາະ ເດັກນ້ອຍມັນຫຍັງກະໃຫ້ໂລດ ຄູ່ກັນເບິດຄູ່ຄົນ. ເອົາໄດ້ໄປ ເອົານີ້ໄດ້ ເອົາຈັບໄດ້ ເອົາເຂົ້າ ໄປນັດໄວ້ຈັ່ງຢາຍໃໝ່ກໍໄດ້ ເຂົ້າ ເຂົ້າ. ຕອນນີ້ມອນຄຽງອັນນັ້ນໄວ້ກ່ອນພີ່ນ້ອງ ເພາະວ່າວຽງຖ່າຍຄລິບເນາະພີ່ນ້ອງເນາະ. ຜູ້ ເອົາເດີ ຜູ້ນອນ ຜູ້ນອນບໍ່ໄດ້ກິນເດ້ ຜູ້ນອນ ຜູ້ນອນ. ກາບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ ພີ່ນ້ອງເນາະ. V2 ອີກຄືເກົ່າຄືເດີມພີ່ນ້ອງເອີຍ ມັນໜາວເນາະພີ່ນ້ອງ ຕຸ້ມແພອອກໄປພີ່ນ້ອງເອີຍເນາະ ຮອບເລິກມາບັດແຮງໜາວພີ່ນ້ອງເອີຍເນາະ ເພາະວ່າເສື້ອເຮົານີ້ຖືມາໂຕດຽວ ເສື້ອແຂນຍາວພີ່ນ້ອງ ຫາກະອາບນ້ຳແລ້ວ ແລ້ວຊິອອກໄປຂ້າງນອກພີ່ນ້ອງເອີຍ ອອກໄປອັບເດດເບິ່ງຜູ້ເຖົ້າຜູ້ແກ່ເພິ່ນເນາະ ພີ່ນ້ອງເນາະ ນັ່ງໃນອັນກອງບຸນເນາະ ພີ່ນ້ອງເນາະ ວ່າຊິເປັນຈັ່ງໃດ ຄືກັນກັບບ້ານເຮົາຫຼືບໍ່ເນາະ ພີ່ນ້ອງເນາະ. ຈັ່ງໃດກະຊິອອກໄປເບິ່ງວ່າຊິຖ່າຍໄດ້ຫຼືບໍ່ເນາະ ພີ່ນ້ອງ ເພາະວ່າເພິ່ນເປີດເພງເອົາ ມັນບໍ່ໄດ້ມີສຽງຕູ້ ແລ້ວມັນເປີດເພງເປີດຫຍັງ ແລ້ວກະຊິລົດຜ່ອນສຽງເພງໃຫ້ເພິ່ນລົດຜ່ອນລົງຈັກໜ້ອຍເນາະ ພີ່ນ້ອງເນາະ ເພາະວ່າເຮົາກະຢູ່ອັນນັ້ນ ພີ່ນ້ອງເອີຍ. ຈັ່ງໃດກະມາເບິ່ງມາຊົມກັນ ດຽວວຽງຊິພາພໍ່ແມ່ພີ່ນ້ອງ FC ເນາະ ພີ່ນ້ອງເນາະ ໄດ້ເຂົ້າໄປເບິ່ງໄປຊົມນຳກັນ ແລ້ວກະຢູ່ໃນງານນີ້ເນາະ ພີ່ນ້ອງ ວ່າບ່າວວຽງຢູ່ຈົນຄ່ຳ ພີ່ນ້ອງ ຮະ ພີ່ນ້ອງເນາະ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມກັນ ບັນຍາກາດ ພີ່ນ້ອງເອີຍເນາະ. ໂອ້ ຍັງນອນຢູ່ກໍມີເນາະ ພີ່ນ້ອງ. ເນາະ ພີ່ນ້ອງເນາະ ເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງຮອບເລິກ ພີ່ນ້ອງເອີຍເນາະ. ຜູ້ເຖົ້າຜູ້ໂອເພິ່ນນັ່ງເຝົ້ານັ່ງຫຍັງເນາະ ພີ່ນ້ອງເນາະ. ຈັ່ງໃດກະ ນັ້ນ ພີ່ນ້ອງ ເພິ່ນນັ້ນມາເຝົ້າກອງບຸນ ພີ່ນ້ອງເອີຍເນາະ. ມີຢູ່ຜູ້ເຖົ້າຜູ້ໂອເພິ່ນຫຼາຍຄົນ ນ້ອງມາເຝົ້າ ມາເບິ່ງນຳກັນ. ດຽວຊິອັນ ຖືກບໍ່ຖືກມື້ໜາວຊ້ຳເນາະ. ໄກ ນອນໂລດ ນອນໂລດ ນອນໂລດ. ໂດຍ ໂດຍ ມາຍັງ ມາຍັງ ເພິ່ນເອົາຂະໜົມມາຂາຍບໍ່? ເອີ ເພິ່ນເອົາຂະໜົມມາຂາຍ. ອໍ ພິເສດ ເພິ່ນຂາຍຕ່າງຫາກ. ອໍ ຢາກກິນແລ້ວກໍຊື້. ຂາຍຖົງໃນຫຼາຍຂະໜົມນະ ຮະ? ໃຊ່ ຜູ້ໃດເຈົ້າຂອງ? ເຈົ້າຂອງບັດນອນ. ເອີ ເອົາເຈົ້າຂອງໃຫ້ນອນນະ. ຕົວໃດແຊບ? ນັບ ນັບ ນັບ. ເຮັດເບິ່ງ ເບິ່ງ ຊິໃຫ້ອັນປ້າພອນ ອັນ 3000 ເດ້ ຂະໜົມໄຂ່ນະ. ນັບຂະໜົມຢາຍໃຫ້ໝູ່ຢູ່ ປ້າພອນ. ນີ້ຂະໜົມເພິ່ນເອົາມາຂາຍນີ້ ເຮົາຊິຈ່າຍດອກ. ຍ້າຍມັນຄູ່ກັນ. ໃສ່ໂລດ ໃສ່ອັນນີ້ເນາະ. ເດ້ ຂອງເພິ່ນນະ ເຈົ້ານັ້ນ. ໃຊ້ຜູ້ເຈົ້າເພິ່ນນັບໄໝ? ໃຊ້ຜູ້ເຈົ້າຂະໜົມນັບຢູ່. ໄປໃຊ້ ນັບເດີ ນັບເດີ ນັບແຫຼະ ແລ້ວໃຫ້ເພິ່ນໄລ່ເງິນ ແນວຊິເອົາໃຫ້. ເດີ ໜ້າຕາເດີ ຂໍອະນຸຍາດບັດຄຳເດີ ໃຫ້ມັນຄູ່ກັນເນາະ ເດັກນ້ອຍມີຫຍັງກະໃຫ້ໂລດ ຄູ່ກັນເບິດຄູ່ຄົນ. ເຮົາໄດ້ໄປ ເອົາອັນນີ້ໄດ້ ເອົາຈັບໄດ້ ເອີ້ນຕາທາງ ເອົາເຂົ້າ ໄປນັດໄວ້ຈັ່ງຢາຍໃໝ່ກໍໄດ້. ຕອນນີ້ມອນຊຽງອັນນັ້ນໄວ້ກ່ອນພີ່ນ້ອງ ເພາະວ່າວຽງຖ່າຍຄລິບເນາະພີ່ນ້ອງເນາະ. ຜູ້ ເອົາເດີ ຜູ້ນອນ ຜູ້ນອນບໍ່ໄດ້ກິນເດ້ ຜູ້ນອນ ຜູ້ນອນ. ອ້າວ 8,000 ອ້າວ. ຍ້າຍໂລດໃຫ້ມັນຄູ່ກັນ. ຍາຍເພິ່ນໄປລະ. ໂອ້ຍ ເອົາ ຂ້ອຍຊື້ມາ 10,000 ກໍໄດ້ ມີຄວາມໄປມາຊິ ຜູ້ລະອັນລະແສນ ກໍຊື້ໄດ້ເດ້ ແຕ່ມັນບໍ່ຄືກັນເດ້ ເອົາໂລດ. ຜູ້ນອນກໍເອົາໃຫ້ເດີ ຈັກໜ້ອຍລາວຕື່ນຂຶ້ນມາ ໝູ່ກິນຫຍັງສະບາຍນີ້. ແມ່ ໂອ້ ທັງ ພຸ້ນ ທັງຜູ້ຊາຍຜູ້ຫຍັງກໍຍ້າຍເພິ່ນໂລດ. ບຸນນຳກັນພີ່ນ້ອງເນາະ. ໜາວພີ່ນ້ອງເນາະ. ໄປເລີຍ ໄປເລີຍ ໄປນະ. ກ່ອນ ມາເປີດໃຫ້ເພິ່ນເບິ່ງນະພີ່ນ້ອງ. ຮະ ນັບເບິດໂລດ ແລ້ວເຮົາກະຈ່າຍລາວເລີຍ. ເຈົ້ານັບເບິດເລີຍ ແລ້ວເຮົາກະຈ່າຍເງິນໃຫ້ລາວເລີຍ ວ່າເທົ່າໃດ. ເທົ່າໃດບັດນີ້ ເປັນເງິນນະ 53 ຖົງ. ຖົງ 2000 ບໍ່? ອໍ ເກັບໄວ້ໂລດ ຖືໄວ້ໂລດ. ຖືໄວ້ໂລດ. ຮະ ອໍ ກິນກະປຸ້ນນະ. ແມ່ນໆ ອໍ ໂດຍໆ ມາກິນກະປຸ້ນນະ. ເອົາໄປກິນໂລດ ໄປສູ່ນ້ອງໆກິນ. ເພິ່ນນັ່ງຢູ່ຫັ້ນກໍໄປສູ່ກັນກິນ. ເວົ້າຂະໜົມວ່າເອົາໃຫ້ນ້ອງໆເພິ່ນໄປສູ່ກັນກິນ. ເລີ່ມເບິດຄົນນີ້ແຫຼະພີ່ນ້ອງ. ບາງກີ້ນີ້ບັດ ຊ່ວງນັ້ນບັດມັນອັນນັ້ນແດ່ພີ່ນ້ອງ ເພາະວ່າມັນກະຫຼາຍ ບັດຫຼາຍບັດບໍ່ຫັ້ນນະ ເພາະວ່າເຮົາອັນນັ້ນ ຕອນນີ້ກໍຍັງເຫຼືອແຕ່ຜູ້ເພິ່ນເຝົ້າກອງບຸນ ນັ່ງເຝົ້າກອງບຸນຊື່ໆ. ມີວົງໄພ້ວົງໜຶ່ງເນາະພີ່ນ້ອງເນາະ. ເນາະພີ່ນ້ອງ ກັບ 10 ໂມງເນາະພີ່ນ້ອງເນາະ ຕອນ 10 ໂມງຕອນຄືນພີ່ນ້ອງເອີຍ ໃຫ້ພໍ່ແມ່ພີ່ນ້ອງເບິ່ງ ຈັ່ງໃດກໍຜູ້ນອນນຳນະກໍມີ ເພິ່ນກໍນັ່ງຫຼິ້ນໄພ້ພີ່ນ້ອງ ນັ່ງເຝົ້າກອງບຸນນັ້ນແຫຼະ ໃຫ້ມັນແຈ້ງມັນຮຸ່ງນຳກັນພີ່ນ້ອງເນາະ. ໄດ້ເບິ່ງນຳກັນ. ມັນໜາວແດ່ມື້ນີ້ພີ່ນ້ອງເອີຍເນາະ ນັ່ງກ້ອນກັນກໍໄຄແດ່ຢູ່ດອກ ນັ່ງກ້ອນກັນກໍໄຄແດ່ຢູ່ ມື້ນີ້ມັນໜາວເນາະ ກໍເຮືອນຮ້ອນເລີຍ. ໂອ້ ໂດຍໆ ສຽບໄວ້ແລ້ວບໍ່ ນ້ຳ ສຽບນ້ຳຮ້ອນໄວ້ແລ້ວບໍ່? ເອົາກາແຟມາຢາຍເພິ່ນໂລດ. ພີ່ນ້ອງ ຢາຍກາແຟໃຫ້ເພິ່ນນຳ ເພາະວ່າມັນຕອນຄືນຫັ້ນນະ ໜາວ. ມາຍັງຄືຕິດຫົວບັດ ນອນແດ່ນ້ອງນິວນະເນາະ. ຫົກກໍຫົກແລ້ວເນາະ ແນວເຮົາເຮືອນເຮົາຍັງບໍ່ໄດ້ມ້ຽນເນາະ ຍັງບໍ່ທັນໄດ້ແລ້ວ. ມັນຍັງບໍ່ແລ້ວ ເບິ່ງເນາະ ອັດໄວ້ ປົກໄວ້ ຕົວໃດມັນອັນນັ້ນ ແມ່ນ ມາຖາມຫາອັນ ແມ່ນ ໃຊ້ອັນ ໝໍ້ໜຶ້ງປາເດ້ ຈະເອົາໄວ້ໄດ້ ເອົາໄວ້ ເພາະວ່າໄວ້ໃສ່ພາເຂົ້າປາໜຶ້ງໄວ້ ມື້ອື່ນເຮົາຈັ່ງອຸ່ນອີກເນາະປະ. ແມ່ນ. ກໍມັນບໍ່ຍາກດອກເຮົານະ. ເອົາເປັນຊອງກໍໄດ້ ຍາຍເພິ່ນໂລດ. ເພິ່ນຢາກກະສົ່ງກິນເອງເພິ່ນ. ໜາວພີ່ນ້ອງເນາະ. ນ້ຳຮ້ອນບໍ່ໄດ້ມາກົດເອົາເອງເດີບັດນີ້ເນາະ. ເປັນຍາຍກັບແພກັນພີ່ນ້ອງເອີຍເນາະ. ມີແຕ່ວ່າເຮົາ ອັນນັ້ນ ຈັກໜ້ອຍເພິ່ນກໍຊິເປີດ. ຕິກນ້ຳຮ້ອນ. ຈອກໄດ້ ມີຈອກແລ້ວບໍ່? ໃຄດອກ ມັນມີໄຟຟ້າເນາະພີ່ນ້ອງເນາະ ມັນແບບ ມັນແຈ້ງສະຫວ່າງໄປທົ່ວເບິດຫັ້ນນະພີ່ນ້ອງ. ມັນກໍໄຄແດ່ ພໍເບິ່ງພໍອັນນັ້ນແດ່ ຖ້າວ່າມັນໄຟຟ້າບໍ່ ຫຼອດໄຟບໍ່ຫຼາຍນີ້ ບໍ່ໄດ້ເປັນຕາເບິ່ງ. ວົງຂາຍກໍເພິ່ນເກັບແຫຼະພີ່ນ້ອງເອີຍເນາະ ມັນບໍ່ມີຄົນ. ມີຄົນ ຖ້າວ່າຄືທາງອັນບ້ານເຮົານີ້ ມັນກໍຊິເປັນອີກແບບໜຶ່ງເນາະພີ່ນ້ອງ. ດຽວຈັ່ງໜ້າຊິອອກມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງອີກເທື່ອໜຶ່ງ ວ່າມັນຊິມີຄົນໜ້ອຍຄົນຫຼາຍສ່ຳໃດ ຕໍ່ກັນອີກໄປອີກເທື່ອໜຶ່ງເນາະ. ເພາະວ່າມັນກໍຊິບໍ່ນັ້ນປານໃດ ເພາະວ່າມັນຢູ່ນອກແດ່ພີ່ນ້ອງ ມັນບໍ່ແມ່ນຄືອັນຢູ່ຮິມທາງໃຫຍ່. ກະຊິນັ້ນແຫຼະພີ່ນ້ອງເອີຍ ຄລິບນີ້ກັນເນາະ. ທາງຜູ້ເຖົ້າເພິ່ນນັ່ງເຝົ້າພີ່ນ້ອງເນາະ. ຈັ່ງໃດອັນກະຝາກນຳແມ່ໆ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາກົດໄລກົດແຊ ກົດຕິດຕາມພີ່ນ້ອງເອີຍເນາະ. ນັ້ນພີ່ນ້ອງເອີຍເນາະ ຢູ່ນອກລົມພີ່ນ້ອງ ລົມ ຜູ້ນອນກະນອນ ຜູ້ອັນນັ້ນກະອັນນັ້ນແຫຼະເນາະພີ່ນ້ອງ. ທີ່ຢູ່ວຽງຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມບັນຍາກາດເນາະ. ກໍຍັງດີແບບວ່າມີຜູ້ເຖົ້າຜູ້ໂອເພິ່ນນັ່ງນຳພີ່ນ້ອງເນາະ ເພາະວ່າຕອນນັ້ນກາງຄ່ຳກາງຄືນເນາະ ເພງເນາະ ຍັງດີແບບວ່າມີທັງຜູ້ເຖົ້າຜູ້ຍັງເພິ່ນນັ້ນບໍ່ຖິ້ມກັນຫັ້ນນະພີ່ນ້ອງ ແບບວ່າໄດ້ມາເບິ່ງມາອັນນັ້ນ ຄອຍເບິ່ງ ຄອຍແນະນຳເນາະ ເພງເນາະ ນູ້ນນັ້ນນີ້ແຫຼະພີ່ນ້ອງເອີຍ ທີ່ວ່າມັນຂາດເຫຼືອຫຍັງເນາະ ເພງເນາະ ທີ່ວ່ານັ້ນກະເພິ່ນແນະນຳແນວນັ້ນແນວນີ້ ເຮົາກະດີອົກດີໃຈພີ່ນ້ອງ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນແນະນຳເນາະ ເພງເນາະ. ຖ້າບໍ່ມີຜູ້ໃຫຍ່ເພິ່ນຄອຍແນະນຳແນວນັ້ນແນວນີ້ກະ ເຮົາບາງຢ່າງ ເພາະວ່າມັນບໍ່ຄືກັນເດ້ພີ່ນ້ອງ ອັນຮີດຄອງປະເພນີຂອງແຕ່ລະບ້ານເນາະ ທີ່ນັ້ນກະບໍ່ໄດ້ໄວ້ຫັ້ນແຫຼະ. ເພາະວ່າທາງອັນຜູ້ຫຼັກຜູ້ໃຫຍ່ເພິ່ນຄອຍແນະນຳແນວນັ້ນແນວນີ້ ເຮົາກະຖືວ່າເຮັດງານເຮັດຫຍັງກະທຳບຸນໄປນຳກັນ ກະດູດວງໄປໂດຍດີພີ່ນ້ອງເນາະ. ກະຝາກນຳ ດຽວມື້ອື່ນເຮົາກະຊິອັບເດດ ຫຼືວ່າຖ່າຍເນາະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຕອນທີ່ເຮົາຕັກບາດເນາະພີ່ນ້ອງເນາະ. ກໍອາດຊິບໍ່ໄດ້ຖ່າຍທຸກຕອນພີ່ນ້ອງ ບໍ່ໄດ້ຖ່າຍທຸກຕອນ ເພາະວ່າບາງຊັອດ ບາງອັນນັ້ນກະ ບ່າວວຽງກະຖ່າຍແດ່ ບໍ່ຖ່າຍແດ່ຫັ້ນນະພີ່ນ້ອງ. ເພາະວ່າເຮົາ ເຮົາຊິອັບຄລິບເປັນບາງຊ່ວງ ບາງຊ່ວງ ຖ້າຊິສັ່ງໃຫ້ເພິ່ນປິດເພງ ປິດເພງນີ້ເລີຍ ກະບາງເທື່ອບາງທີກະຢ້ານເພິ່ນວ່າໃຫ້ເນາະ ພີ່ນ້ອງເນາະ. ເຮົາກະມີອັນ ເພາະວ່າໄດ້ໃຫ້ເພິ່ນຢຸດອັນນັ້ນແຫຼະພີ່ນ້ອງ ຢຸດຫຼາຍເທື່ອແລ້ວຫັ້ນນະພີ່ນ້ອງ. ກະຊິປະມານນີ້ແຫຼະພີ່ນ້ອງເນາະ ມີແຕ່ວ່າໃຫ້ທາງຜູ້ເຖົ້າເພິ່ນເປີດເພງຂຶ້ນເນາະພີ່ນ້ອງເນາະ. ຈັ່ງໃດກະບໍ່ວ່າກັນພີ່ນ້ອງເອີຍ ຄລິບນີ້ກະຊິລ່ຳລາໄປກ່ອນພີ່ນ້ອງ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນ ຮັກແພງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ພີ່ນ້ອງທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍ. ຄລິບນີ້ກະລາໄປແລ້ວພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.